ສະບາຍດີທຸກຄົນ, ມື້ນີ້ຂ້ານ້ອຍກໍຊິເອົາພາບບັນຍາກາດທີ່ຂ້ານ້ອຍໄປເຮັດໂຮງທານຢູ່ວັດເຄີນນີເນາະ ທີ່ວ່າຫຼວງພໍ່ອຸດົມເພິ່ນໄດ້ມໍລະນະພາບໄປ. ມື້ນີ້ກໍເປັນມື້ສົ່ງສະການຂອງເພິ່ນເນາະ. ມາຮອດແລ້ວຂ້ານ້ອຍກໍເລີ່ມມາຈັດແຈງ ແລ້ວກໍຕັກນ້ຳໃສ່ຈອກເນາະ, ກໍມີນ້ຳຫົວບົວ, ນ້ຳໝາກລຳໄຍ ແລ້ວກໍນ້ຳກະຈຽບ, ນ້ຳຂຽວ ເພາະວ່າຊິເອົາໄປຖວາຍໃຫ້ຄູບາອາຈານກ່ອນເນາະ ແລ້ວຫຼັງຈາກນັ້ນເອົາໄປໃຫ້ທາງແມ່ຂາວເນາະ ໃຫ້ເພິ່ນກິນ ເພາະວ່າມື້ນີ້ອາກາດກໍຮ້ອນໆ ຕັກໄປຕັກມາກໍຈົນຂອນໂຖເລີຍ ເສີບເພິ່ນຂະໜາດເລີຍມື້ນີ້ນະ. ເອົາບຸນນຳກັນເດີທຸກຄົນ. ພໍອອກແມ່ຕົນເພິ່ນກໍຍ່າງມາເອົາ ແລ້ວເຮົາກໍຖາມເພິ່ນຊິເອົາໂຕໃດ ແລ້ວເຮົາກໍຕັກໃສ່ຈອກໃຫ້ເພິ່ນເນາະ. ອັນນີ້ແຫຼະເຂົາເອີ້ນວ່າໂຮງທານສາມັກຄີເນາະ. ທາງໝູ່ເພິ່ນກໍເຮັດຕົ້ມຄອບຟີ ໄທທີ ແລ້ວກໍມີນ້ຳຫຼາຍແນວ. ບາງຄົນເພິ່ນກໍປາດໝາກໄມ້ມາ ເຮັດຂະໜົມມາ ເຮັດນ້ຳຫວານມາເນາະ ມາຈ້ອຍກັນ. ບັນຍາກາດກໍຄຶກຄື້ນ ຄົນກໍມາຫຼາຍໆ. ມື້ນີ້ກໍເລີຍໃຫ້ພໍ່ເດັກນ້ອຍເປັນມືກ້ອງໃຫ້ຊະ. ບອກເພິ່ນວ່າ ເຈົ້າເອົາໂຟນໄປ ແລ້ວກໍໄປເລາະຖ່າຍໃຫ້ແດ່ ເລາະຖ່າຍໃຫ້ຊຸມຂ້ອຍແດ່ ພໍໄດ້ມີພາບໄວ້ເປັນທີ່ລະລຶກຫັ້ນນະ ວ່າທາງໝູ່ກອງ ແລ້ວກໍທາງຂ້ານ້ອຍໄດ້ມາເຮັດໂຮງທານນ້ຳ ວ່າຊັ້ນຊະ ກໍຮ່ວມຈິດຮ່ວມໃຈກັນຫັ້ນແຫຼະເນາະ. ບາງຄົນກໍເອົານັ້ນມາ ເອົານີ້ມາ. ຫຼັງຈາກນັ້ນເພິ່ນກໍເອົາກ້ອງໄປ ແລ້ວກໍໄປເລາະຖ່າຍເອົາຂອງຢູ່ຂອງກິນ. ຊ່ວງເວລານີ້ກໍປະມານ ໝ່ອງປະມານ 10 ໂມງ ຫຼືວ່າ 11 ໂມງຍັງນີ້ແຫຼະ ຜູ້ຄົນກໍກຳລັງເລີ່ມມາເນາະ ເອົາຂອງຢູ່ຂອງກິນມາ ຜູ້ລະເລັກຜູ້ລະໜ້ອຍ ເອົາມາຕື່ມກັນຫັ້ນນະ. ແລະ ສ່ວນເບື້ອງນີ້ກໍເປັນເຝີເດີ ໂຮງທານເຝີ. ໂອ້ຍ ແຊບໆ ເຝີເພິ່ນຫັ້ນນະ ເພິ່ນເຮັດສອງມື້ເລີຍນະ ມື້ວັນເສົາກັບມື້ວັນທິດ. ແລະ ເບື້ອງນີ້ກໍແມ່ນໂຮງທານນ້ຳ. ໂອ້ ເພິ່ນມາແຕ່ໄກເດ້ນີ້ນະ ເພິ່ນມາແຕ່ຊາຄຣາເມນໂຕພຸ້ນນະ. ເພິ່ນກໍມີໃຈໃສ່ສັດທາເນາະ ເພິ່ນກໍມາຮ່ວມທຳບຸນຄືກັນ. ຫຼັງຈາກນັ້ນກໍຊິຕັດພາບມາຕອນ 11 ໂມງເຄິ່ງເນາະ ເພິ່ນນິມົນຄູບາອາຈານອອກມາສັນເຂົ້າວ່າຊັ້ນຊະ. ການສັນເຂົ້າຢູ່ວັດເຄີນນີນີ້ກໍແບບງ່າຍໆແດ່ ເພາະວ່າຄູບາເພິ່ນມາແຕ່ຕ່າງລັດຕ່າງເມືອງນະ ຫຼາຍອົງ ປະມານ 50 ກວ່າອົງ ຫຼືວ່າ 60 ອົງພຸ້ນແຫຼະ. ເພິ່ນກໍເລີຍແບບຈັດເປັນບຸບເຟຊະ ໃຫ້ຄູບາອາຈານມາຍ່າງເລາະຕັກເອົາອາຫານເອງ. ສຸດແລ້ວແຕ່ເພິ່ນມັກໂຕໃດເພິ່ນກໍຕັກເອົາເນາະ ຫຼືວ່າຄີບເອົາຫັ້ນນະ. ທາງຂ້ານ້ອຍກໍຕັກນ້ຳໃສ່ຈອກ ຕັກນ້ຳຫວານໃສ່ຈອກ ແລ້ວປົງໄວ້ເນາະ. ເພິ່ນຍ່າງມາເພິ່ນກໍມາຈັບເອົາໄປ. ຫຼັງຈາກນັ້ນຂ້ານ້ອຍກໍຕັດພາບມາໃສ່ຕອນອາຈານພອນໄຊເພິ່ນຍ່າງມາເນາະ ເພິ່ນກໍເລີຍມາຖາມ ໂອ້ຍ ແມ່ອອກເອີຍ ບໍ່ເຫັນດົນລະ ເປັນຈັ່ງໃດເນາະ? ອັນນີ້ກໍແມ່ນແມ່ຂອງຄູບາເອງເດີ ເພິ່ນເຮັດສວນຕັ້ງ 20 ກວ່າເອເກີພຸ້ນໄດ໋ຫັ້ນ. ຂ້ານ້ອຍກໍເລີຍວ່າ ໂອ້ຍ ເພິ່ນເກັ່ງເນາະ ຂ້ານ້ອຍວ່າຊັ້ນ. ຫຼັງຈາກນັ້ນກໍຊິຕັດພາບມາຕອນທ່ຽງເນາະ ພໍ່ເດັກນ້ອຍເອົາໂຟນໄປ ແລ້ວກໍໄປເລາະຖ່າຍ. ອັນນີ້ກໍແມ່ນບູດເຂົ້າປຸ້ນ ເຂົ້າປຽກເດີ ແລ້ວກໍມີເຂົ້າໜົມເຂົ້າຫຍັງນຳ ແລ້ວກໍມີນ້ຳຊານ້ຳຫຍັງນຳ ແລ້ວເພິ່ນກໍມາຖ່າຍບັນຍາກາດຢູ່ທາງຫຼັງ ໝ່ອງຄົນນັ່ງຢູ່ນັ່ງກິນໃຫ້ເບິ່ງ. ຫຼັງຈາກນັ້ນຂ້ານ້ອຍກໍຊິຕັດພາບມາຕອນເພິ່ນຖວາຍພວງຫຼີດເນາະ. ເພິ່ນໃຊ້ເວລາຖວາຍພວງຫຼີດນີ້ກໍປະມານຊົ່ວໂມງໜຶ່ງ ຊົ່ວໂມງປາຍພຸ້ນແຫຼະ. ຫຼັງຈາກນັ້ນຂ້ານ້ອຍຂໍອະນຸຍາດຕັດພາບມາຕອນຖວາຍດອກໄມ້ຈັນກ່ອນເນາະ. ກໍແມ່ນທາງຄູບາອາຈານເພິ່ນກໍລຽນແຖວກັນເຂົ້າມາ ແລ້ວກໍມາວາງດອກໄມ້ຈັນ ບາງຄົນກໍຊິເອີ້ນວ່າວາງເພີນເຢັນວ່າຊັ້ນຊະ. ຫຼັງຈາກນັ້ນກໍແມ່ນແມ່ຂາວເນາະ ຜູ້ເພິ່ນຖືສິນແປດ ຫາກແຕ່ວ່າບາງຄົນເພິ່ນກະຖືສິນຫ້າ ຫາກແຕ່ວ່າເພິ່ນນຸ່ງຊຸດຂາວມາເນາະ. ທຳອິດຂ້ານ້ອຍກະວ່າຊິນຸ່ງຊຸດຂາວຢູ່ ຫາກແຕ່ວ່າຂ້ານ້ອຍມາເສີບນ້ຳ ມາເຮັດໂຮງທານນ້ຳນະ ກະເລີຍວ່າຢ້ານມັນເປື້ອນມັນຫຍັງ ກະເລີຍວ່ານຸ່ງສີດຳນີ້ກະໂອເຄແຫຼະເນາະ ກະຊິໄດ້ບຸນຄືກັນຫັ້ນແຫຼະ. ແລະ ຫຼັງຈາກນັ້ນຂ້ານ້ອຍກະເລີຍວ່າຊວນໝູ່ຊວນກອງໄປ ເຂົ້າໄປວາງດອກໄມ້ຈັນໃຫ້ຫຼວງປູ່ອຸດົມເນາະ. ເຂົ້າມາທາງໃນກະ ໂອ້ຍ ຜູ້ຄົນກະຫຼາຍໆ ອາກາດກະຮ້ອນໆ ຫາກແຕ່ວ່າຜູ້ໃດກະຕັ້ງອົກຕັ້ງໃຈເນາະ ມາສົ່ງຫຼວງປູ່ຂຶ້ນສະຫວັນວ່າຊັ້ນຊະ. ຂ້ານ້ອຍກະຄ່ອຍຍ່າງເຂົ້າມາເນາະ ເພິ່ນກະບອກວ່າ ໂອເຄ ເຂົ້າມາແລ້ວ ບໍ່ຢາກໃຫ້ໃຊ້ເວລາດົນເດີ ວາງດອກໄມ້ແລ້ວກະນົບ ແລ້ວກະຍ່າງອອກໄປທາງຂ້າງຊ້າຍເລີຍເດີວ່າຊັ້ນ ເພາະວ່າເຮົາຊິພະຍາຍາມໃຫ້ໄດ້ເວລາວ່າຊັ້ນຊະ ຕາມທີ່ວ່າກຳນົດໄວ້ເນາະ. ຂ້ານ້ອຍປົງດອກໄມ້ ແລະ ຂ້ານ້ອຍກະຍ່າງວຽນມາທາງເບື້ອງຊ້າຍມືເນາະ ແລ້ວກະຍ່າງອອກໄປ ຫາກຜູ້ຄົນກະຍັງລຽນແຖວກັນເຂົ້າມາຢ່າງຫຼວງຫຼາຍຢູ່ເນາະ. ຫຼັງຈາກນັ້ນຂ້ານ້ອຍກະຊິຕັດພາບມາຕອນແຫ່ພະສົບຂອງຫຼວງປູ່ເນາະ. ຜູ້ຍ່າງທາງໜ້າກະແມ່ນແມ່ຂາວຕິນທີ່ວ່າຖືຮູບ ຫຼັງຈາກນັ້ນກະແມ່ນແມ່ຂາວເນາະ ແລ້ວກະຄູບາອາຈານທີ່ວ່າເພິ່ນຖືສາຍສິນໃຫຍ່ຫັ້ນແຫຼະ. ຂ້ານ້ອຍກະບາງເທື່ອກະຊິເວົ້າຜິດເວົ້າຖືກເດີ ຄັນຖ້າວ່າເວົ້າຜິດກະຂໍໂທດຂໍອະໄພເນາະ. ຈັ່ງໃດກະເບິ່ງພາບບັນຍາກາດໄປນຳກັນ ເພາະວ່າຂ້ານ້ອຍກະບໍ່ຮູ້ຈັກຊິເວົ້າຊິພາກປານໃດຫັ້ນນະ. ແລະ ຖ້າຜູ້ໃດແບບສະດວກບໍ່ ຢາກໄປສົ່ງເພິ່ນຢູ່ຜີປ່າຊ້ານະ ກະ ະເອົາລົດຕົວເອງໄປກະໄດ້ ຫຼືວ່າຂີ່ລົດບັສນຳເພິ່ນກະໄດ້ເນາະ. ສ່ວນຫຼາຍກະເປັນແມ່ຂາວບໍ ຄູບາບໍ ເພິ່ນກະຂີ່ລົດບັສຄັນໃຫຍ່ໄປເນາະ. ຫາກແຕ່ວ່າສ່ວນທາງຂ້ານ້ອຍກະບໍ່ໄດ້ໄປດອກ ເພາະວ່າຊິຢູ່ຊ່ອຍເພິ່ນທາງວັດ ຊິມ້ຽນນັ້ນມ້ຽນນີ້ວ່າຊັ້ນຊະ ຕຽມເຄື່ອງຕຽມຂອງ ເພາະວ່າບາງຄົນໄປສົ່ງຢູ່ຜີປາສາດ ແລ້ວເພິ່ນກະກັບມາວັດຄືນເນາະ ເຮົາກະຕ້ອງໄດ້ຕຽມນັ້ນຕຽມນີ້ໄວ້ຖ້າເພິ່ນຫັ້ນນະ. ໂອເຄ ບາຍເດີທຸກຄົນ ເຈີກັນຄລິບໜ້າ.